ລາຍການຄົນຮູ້ຄູ່ລາວ ເປັນລາຍການສົ່ງເສີມອາຊີບ ເຊິ່ງເປັນສີໄມ້ລາຍມືຂອງຄົນລາວ ໄປຄຽງຄູ່ກັບການຮັກສາວັດທະນະທຳ ແລະ ວິຖີຊີວິດແບບລາວໆ ລວມໄປເຖິງການຮັກສາສະພາບແວດລ້ອມ ແລະ ການປະຢັດພະລັງງານ. ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຄວນຮູ້ຄູ່ລາວ ເພື່ອຄົນລາວ ເພື່ອສັງຄົມລາວ. ພໍເຖິງເດືອນ 4 ຫາເດືອນ 6 ລາວຂອງທຸກໆປີ, ປະຊາຊົນລາວໃນຂອບເຂດທົ່ວປະເທດໄດ້ຈັດງານບຸນພະເວດ ຫຼື ບຸນມະຫາຊາດຊາດົກ, ໂດຍຈະຈັດຕາມເງື່ອນໄຂຂອງແຕ່ລະບ້ານ ວ່າຈະເອົາເດືອນຂຶ້ນ ຫຼື ເດືອນແຮມ. ສະເພາະຢູ່ທີ່ເມືອງປາກລາຍ ແຂວງໄຊຍະບູລີ ແມ່ນຈະຖືເອົາເດືອນ 4 ເພັງຂອງທຸກໆປີ ເປັນມື້ຈັດງານບຸນພະເວດຜີໂຂນ, ໂດຍກຳນົດເອົາຫ້າບ້ານໃນເທດສະບານເມືອງປາກລາຍປ່ຽນກັນເປັນເຈົ້າພາບ, ເຊິ່ງໃນປີນີ້ແມ່ນບ້ານແສງລາຍໃຫ້ກຽດເປັນເຈົ້າພາບ ຮ່ວມກັບອຳນາດການປົກຄອງເມືອງປາກລາຍ ຈັດງານບຸນພະເວດຜີໂຂນປະຈຳປີ 2026 ຂຶ້ນ ລະຫວ່າງວັນທີ 15 ຫາ 18 ມີນາ 2026. ໃນມື້ທຳອິດຂອງການຈັດງານ, ຊາວບ້ານແສງລາຍກໍໄດ້ຫ້າງຫາກະກຽມ ຕົບແຕ່ງສະຖານທີ່ວັດວາອາຮາມດ້ວຍເຄື່ອງທີ່ເປັນຈຳນວນພັນ ເຊັ່ນ ເຂົ້າພັນກ້ອນ, ດອກໄມ້, ທູບທຽນ, ຄຳໝາກກອກຢາ, ຮັງເຜິ້ງ, ຮັງໝີ້, ທຸງໄຊ ແລະ ອື່ນໆ ຢ່າງລະພັນ. ບ້ານແສງລາຍພວກເຮົາທີ່ເປັນບ້ານໜຶ່ງຢູ່ໃນເທດສະບານ ມີຢູ່ຈຳນວນ 300 ຄອບຄົວ. ຊັ້ນແລ້ວຈຶ່ງໄດ້ມີຄວາມສາມັກຄີທາງສາສະໜາປະຈຳປີ 2026 ເນາະ, ຈຶ່ງໄດ້ເອກະພາບກັນໄດ້ສ້າງບຸນຂຶ້ນໜຶ່ງປາງ ເປັນບຸນພະເວດປະຈຳປີເນາະ. ເພາະວ່າບຸນພະເວດນີ້ແລ້ວຢູ່ໃນຫົກໝູ່ບ້ານເນາະ, ແຕ່ລະປີແຕ່ລະວັດ ຈຶ່ງໄດ້ເຮັດ ຖືວ່າບ້ານແສງລາຍພວກເຮົານີ້ຕົກມາຈຸດຮອບປີທີ 4 ຈຶ່ງໄດ້ຈັດບຸນພະເວດນີ້ຂຶ້ນໜຶ່ງປາງ ພ້ອມດ້ວຍເປັນປີທ່ອງທ່ຽວຂອງເມືອງ, ເປັນມາດຕະການປີທ່ອງທ່ຽວບຸນພະເວດ ແລະ ບຸນຜີໂຂນປະຈຳປີ 2026. ສຳລັບຫົວຜີໂຂນທີ່ຈະນຳມາແຫ່ໃນມື້ງານບຸນ ແມ່ນໄດ້ມອບໝາຍໃຫ້ແຕ່ລະບ້ານໃນເທດສະບານເມືອງປາກລາຍຜະລິດ, ເຊິ່ງຈະຜະລິດຢູ່ຫ້າຫົວທີ່ເປັນເອກະລັກຂອງເມືອງປາກລາຍ. ອຸປະກອນທີ່ນຳມາເຮັດແມ່ນຈະເປັນໄມ້ເຮ້ຍ ນຳມາສານເພື່ອເປັນໂຄງຂອງຫົວ. ນອກນີ້ຍັງມີກາບກ້ວຍແຫ້ງນຳມາເຮັດເປັນຜົມ, ກ້ານພ້າວນຳມາເຮັດເປັນດັງ ແລະ ໝາກພ້າວແຫ້ງເຮັດເປັນຕາ. ສ່ວນຄິ້ວແມ່ນຈະນຳເອົາມຸ້ງມາຍ້ອມສີດຳ ແລ້ວປະກອບໃສ່ໃຫ້ເປັນຄິ້ວ. ຈາກນັ້ນຈຶ່ງທາດ້ວຍສີຂາວ, ເຊິ່ງແຕ່ກ່ອນແມ່ນຈະໃຊ້ປູນຂາວທາ. ແຕ່ລະຫົວແມ່ນຈະມີຂະໜາດບໍ່ເທົ່າກັນ, ຄືຕັ້ງແຕ່ 3 ເຖິງ 6 ກິໂລກຣາມ. ແມ່ນຂັ້ນຕອນເອົາອັນໜຶ່ງ ເອົາຮ່າງມາກ່ອນ ແລ້ວເອົາໄມ້ເຮ້ຍມາສານ ແລ້ວກະບາດນີ້ມາເອົາເຟືອງມາ ແລ້ວກະມາມັດໆໆກັນ ແລ້ວກະເອົາມຸ້ງມາຫຍິບໆໆ ແລ້ວກະຕານີ້ແມ່ນເອົາກ້ານໝາກພ້າວ ແລ້ວມາຕໍ່ກັນໃຫ້ມັນຍາວໃຫຍ່. ອັນແມ່ນດັງນີ້ ອັນນີ້ແທ້ເອົາໝາກພ້າວ ໃບໝາກພ້າວ ລຳໝາກພ້າວໃສ່ ແລ້ວກະຜົມນີ້ແມ່ນກ້ານໝາກກ້ວຍ ແລ້ວກະຕົກແຕ່ງມັນງາມ. ທະສະການບຸນພະເວດຜີໂຂນປະຈຳປີ 2026 ທີ່ເມືອງປາກລາຍໃນຄັ້ງນີ້ ໄດ້ເປີດງານວາງສະແດງຕະຫຼາດນັດ ແລະ ຂາຍສິນຄ້າຜະລິດຕະພັນຂອງປະຊາຊົນຢູ່ແຕ່ລະບ້ານເຂດພັດທະນາ, ລວມເຖິງເຄື່ອງອຸປະໂພກບໍລິໂພກ. ສ່ວນເວລາຄ່ຳຄືນກໍໄດ້ມີການຊົມການປະກວດນາງງາມ ເຊິ່ງເປັນນາງທິດາພະເວດ, ຊົມການເດີນແບບຂອງຊົນເຜົ່າລາວ ແລະ ການເດີນແບບຂອງເດັກໜ້າຮັກຕື່ມອີກ. ບຸນພະເວດປາກລາຍມີຄວາມສຳຄັນຕໍ່ບ້ານເມືອງ, ເປັນບຸນພະເວດ ເປັນຮີດຄອງປະເພນີເກົ່າຂອງເມືອງປາກລາຍ. ວັນທີ 16 ມີນາ 2026 ແມ່ນເປັນມື້ທຳອິດໃນການແຫ່ຜີໂຂນ. ແຕ່ກ່ອນຈະທຳການແຫ່ ແມ່ນໄດ້ລວບລວມເອົາຫົວຜີໂຂນຂອງແຕ່ລະບ້ານ ມາເຕົ້າໂຮມກັນຢູ່ທີ່ວັດບ້ານແສງລາຍ, ພ້ອມທັງທຳການແນະນຳລາຍລະອຽດ ແລະ ກົດລະບຽບຂອງການແຫ່ ແມ່ນໃຫ້ສຸພາບຮຽບຮ້ອຍ ແລະ ຮັກສາໄດ້ເຖິງຄວາມສະຫງົບ ແລະ ປອດໄພ. ກ່ອນອື່ນກໍຂ້າພະເຈົ້າເນາະ ໃນນາມຕາງໜ້າໃຫ້ແກ່ອົງການປົກຄອງບ້ານ ທັງເປັນເຈົ້າພາບ ການກະກຽມປ່ອຍບຸນຜີໂຂນນີ້ ຄືວ່າມັນກະ ເຂົາເຈົ້າກໍຊິໄດ້ປ່ອຍແບບ ກໍບໍ່ໄດ້ມີວິທີການຫຍັງຫຼາຍເນາະ ພຽງແຕ່ວ່າບອກຂອບເຫຼົ່າເນາະ ຕາມພະພຸດທະສາສະໜາ ແລ້ວກໍຄືວ່າ ຫຼັງຈາກນັ້ນກໍຄືວ່າໄດ້ໃຫ້ສຸບ ແລ້ວກໍປ່ອຍໄປຕາມຮີດຄອງເນາະ. ເຈົ້າ ການຈັດງານບຸນປະເພນີໃນປີນີ້ເນາະ ກໍເປັນປີໜຶ່ງທີ່ເປັນປີທີ່ສຳຄັນ ເພາະວ່າທີ່ຜ່ານມາກໍເປັນພຽງແຕ່ວ່າເຮັດປີແບບ ເຮັດຕາມພະພຸດທະສາສະໜາ ຕາມຮີດຕາມຄອງ ໂດຍສະເພາະປີນີ້ເນາະ ເປັນການຕິດພັນກັບການເປີດປີທ່ອງທ່ຽວເນາະ ຂອງການນຳພັກເມືອງ. ສະນັ້ນປີນີ້ກໍເປັນປີທີ່ສຳຄັນ ເພາະວ່າເປັນປີທີ່ຍິ່ງໃຫຍ່ທາງສາສະໜາ ແລ້ວກໍທາງບຸນຜີໂຂນນີ້ຈະເປັນຍິ່ງໃຫຍ່ອະລັງການກວ່າທຸກປີເນາະ ເພາະວ່າຈຳນວນຜີໂຂນນີ້ຈະມີຢູ່ປະມານ 28 ຫຼືວ່າ 30 ໂຕນີ້ແຫຼະເນາະ ເພາະວ່າພວກເຮົາກໍໄດ້ກະກຽມມານີ້ກໍຄືວ່າກໍຫຼາຍພໍສົມຄວນເນາະ ຫຼາຍເດືອນພໍສົມຄວນຊັ້ນນະ. ລາຍການຄວນຮູ້ຄູ່ລາວ ເປັນລາຍການສົ່ງເສີມອາຊີບ ເຊິ່ງເປັນສີໄມ້ລາຍມືຂອງຄົນລາວ ໄປຄຽງຄູ່ກັບການຮັກສາວັດທະນະທຳ ແລະ ວິຖີຊີວິດແບບລາວໆ, ລວມໄປເຖິງການຮັກສາສະພາບແວດລ້ອມ ແລະ ການປະຢັດພະລັງງານ. ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຄວນຮູ້ຄູ່ລາວ ເພື່ອຄົນລາວ ເພື່ອສັງຄົມລາວ. ວັນທີ 17 ມີນາ 2026 ແມ່ນເປັນມື້ເປີດງານເທດສະການບຸນພະເວດຜີໂຂນປະຈຳປີ 2026 ທີ່ເມືອງປາກລາຍ. ຂະບວນມວນຊົນ ແລະ ຜີໂຂນ ກໍໄດ້ມາເຕົ້າໂຮມກັນຢູ່ທີ່ສະໜາມກິລາຂອງເມືອງປາກລາຍ, ຊຶ່ງມີຂະບວນຂອງນ້ອງນັກຮຽນ, ນັກສຶກສາ, ພະນັກງານ, ທະຫານ, ຕຳຫຼວດ, ຊຶ່ງລວມທັງໝົດມີເກົ້າຂະບວນ. ເປັນກຽດເຂົ້າຮ່ວມໃນງານຄັ້ງນີ້ ໂດຍທ່ານ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ພ້ອມດ້ວຍການນຳພັກລັດຂັ້ນແຂວງ, ຂັ້ນເມືອງ, ແຂກທີ່ມາຈາກຕ່າງເມືອງ, ຕ່າງແຂວງ, ພ້ອມດ້ວຍພໍ່ແມ່ປະຊາຊົນ ແລະ ຊັ້ນຄົນຕ່າງໆເຂົ້າຮ່ວມ. ໃນພິທີ, ທ່ານ ບຸນສົງ ລາຊະວົງ ປະທານຄະນະກຳມະການປົກຄອງເມືອງ, ປະທານຈັດງານບຸນ ໄດ້ຂຶ້ນກ່າວບົດລາຍງານ ແລະ ຈຸດປະສົງຂອງງານໃນຄັ້ງນີ້. ເມືອງປາກລາຍແມ່ນເປັນເມືອງໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ ທີ່ໄດ້ອະນຸລັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງຊາດ ກໍຄືທ້ອງຖິ່ນ. ເມື່ອຕົກຮອດເດືອນ 4 ເພັງຂອງທຸກປີ, ຈະມີການຈັດງານເທດສະການບຸນພະເວດຜີໂຂນ ເຊິ່ງໄດ້ກຳນົດເປັນເທດສະການບຸນໃຫຍ່ຂອງເມືອງປາກລາຍ. ຈາກນັ້ນກໍໄດ້ມີການລັ່ນຄ້ອງເກົ້າບາດ ເພື່ອເປີດງານຢ່າງເປັນທາງການ. ພາຍໃນງານຄັ້ງນີ້ຍັງມີການປະກວດອາຫານພື້ນບ້ານຈາກ 13 ບ້ານໃນເມືອງປາກລາຍ ເພື່ອໃຫ້ແຂກ ແລະ ບຸກຄົນທົ່ວໄປໄດ້ຊິມລົດຊາດຂອງອາຫານແຕ່ລະບ້ານຕື່ມອີກ. ການຈັດງານຜີໂຂນ ບຸນພະເວດຜີໂຂນຂອງເມືອງປາກລາຍນີ້ ແມ່ນການສືບສານວັດທະນະທຳຮີດຄອງປະເພນີອັນດີງາມ ທີ່ບັນພະບຸລຸດຂອງພວກເຮົາໄດ້ສືບທອດກັນມານຳພາເຮັດ. ແຕ່ວ່າໃນໄລຍະທີ່ຜ່ານມານີ້ ກໍໝາຍຄວາມວ່າ ການຈັດນີ້ແມ່ນຈັດນ້ອຍ ແລ້ວກະເຮັດຢູ່ເປັນແຕ່ລະບ້ານ. ເມື່ອເວລາຮອດເດືອນ 4 ເພັງຂອງທຸກໆປີກໍຈະໄດ້ຈັດ ແຕ່ເມື່ອຕົກມາຮອດປີ 2018 ອົງການປົກຄອງເມືອງກໍໄດ້ຕົກລົງໃຫ້ພວກເຮົາຈັດງານພະເວດ ປະເພນີບຸນຜີໂຂນນີ້ຂຶ້ນ ເປັນງານເທດສະການໃຫຍ່ສຳລັບເມືອງປາກລາຍຂອງພວກເຮົາ ແລະກະສືບທອດກັນມາຈັດຕັ້ງປະຕິບັດມາຈົນຮອດປັດຈຸບັນນີ້. ໃນຕອນບ່າຍຂອງວັນທີ 17 ມີນາ 2026 ໄດ້ມີພິທີແຫ່ພະເວດສັນດອນເຂົ້າເມືອງ ແລະ ຂະບວນຂອງຜີໂຂນ ເຊິ່ງເປັນເອກະລັກໃນເທດສະການບຸນໃນຄັ້ງນີ້, ເຊິ່ງໄດ້ເຕົ້າໂຮມກັນຢູ່ທີ່ສວນສາມຫົກ ເຊິ່ງເປັນປ່າສັກສິດຂອງເມືອງປາກລາຍ. ພາຍຫຼັງທີ່ກະກຽມສຳເລັດ ກໍເລີ່ມຕົ້ນແຫ່ຈາກສວນສາມຫົກສູ່ວັດແສງລາຍ ເຊິ່ງມີໄລຍະທາງຢູ່ 5 ກິໂລແມັດ. ຢູ່ລະຫວ່າງສອງຟາກທາງ, ພໍ່ແມ່ປະຊາຊົນກໍໄດ້ກະກຽມນ້ຳດື່ມ, ນ້ຳຫວານ ໄວ້ແຈກໃຫ້ຜູ້ທີ່ມາຮ່ວມຂະບວນແຫ່ໂດຍບໍ່ເສຍເງິນ, ໝາຍຄວາມວ່າແຈກໃຫ້ລ້າໆ ແລະ ເຫັນໄດ້ວ່າມີບັນຍາກາດທີ່ຟົດຟື້ນມ່ວນຊື່ນ ແລະ ມີຄວາມໝາຍ. ພໍຂະບວນແຫ່ມາເຖິງວັດແສງລາຍ ແລະ ນຳເອົາພະເວດສັນດອນຂຶ້ນສູ່ສາລາໂຮງທຳຂອງວັດເປັນທີ່ຮຽບຮ້ອຍ. ແຕ່ມີຈຸດພິເສດຢ່າງໜຶ່ງກໍຄື ທ້ອງຟ້າຈະມືດ, ມີລົມແຮງ ແລະ ມີຝົນຕົກລົງມາ. ໂດຍຈະໃຊ້ເວລາປະມານ 2 ຊົ່ວໂມງ, ຝົນກໍຈະຢຸດ, ທ້ອງຟ້າກໍຈະແຈ້ງ ແລະ ມີແດດອອກຄືເກົ່າ. ສຳລັບຫົວຜີໂຂນ, ພາຍຫຼັງທີ່ຜ່ານການແຫ່ສຳເລັດ, ກໍຈະນຳໄປປ່ອຍລົງແມ່ນ້ຳຂອງ. ສຳລັບເຈົ້າຂອງຜູ້ທີ່ແຫ່ຫົວຜີໂຂນ ແມ່ນຕ້ອງໄດ້ມຸດນ້ຳລອດກ້ອງຫົວຜີໂຂນເປັນຈຳນວນສາມຄັ້ງ, ແລ້ວຈຶ່ງທຳການປ່ອຍຫົວຜີໂຂນໄປຕາມລຳແມ່ນ້ຳຂອງເລີຍ. ມາເຖິງນີ້ກໍຖືວ່າຈົບພິທີໃນການແຫ່ຫົວຜີໂຂນ. ເພາະວ່າບຸນພະເວດນີ້ແມ່ນບຸນໜຶ່ງທີ່ຕິດພັນກັບຊາວເມືອງປາກລາຍຫັ້ນມາເປັນເວລາດົນນານແລ້ວເນາະ, ເພາະວ່າບຸນພະເວດນີ້ກໍແມ່ນສືບພັນມາຕັ້ງແຕ່ກ່ອນພຸດທະການເນາະ. ພະເວດນີ້ແມ່ນຊາດໜຶ່ງຂອງການບຳເພັນບຸນຂອງອົງສົມເດັດພະສຳມາສຳພຸດທະເຈົ້າເນາະ, ຕັ້ງແຕ່ກ່ອນຄັ້ງສະໄໝພຸດທະການເນາະ. ແລະແມ່ນຄືພວກເຮົາຫຼາຍບ່ອນກະຊິຮູ້ນຳກັນເນາະ, ພະເວດນີ້ແມ່ນຖືກເນລະເທດອອກຈາກເມືອງ, ແລ້ວແມ່ນຍ້ອນວ່າທານຊ້າງທານມ້າໃຫ້ແກ່ພາມເນາະ ທີ່ມາຂໍ, ແລະແມ່ນດັ່ງນັ້ນຈຶ່ງວ່າໄດ້ມີການເຊີນພະເວດນີ້ກັບຄືນສູ່ເມືອງ ເພື່ອມາປົກປັກຮັກສາໃຫ້ເກີດຄວາມຊຸ່ມເຢັນເນາະ. ແລ້ວຫຼາຍໆບ່ອນກໍເຮັດ, ເວົ້າລວມ, ເວົ້າສະເພາະລະແມ່ນເມືອງປາກລາຍຂອງພວກເຮົານີ້ ແມ່ນໄດ້ມີປະຕິບັດຮີດຄອງການເຮັດບຸນພະເວດ ຫຼື ບຸນມະຫາຊາດນີ້ມາເປັນເວລາດົນນານແລ້ວ. ບຸນພະເວດນີ້ກໍແມ່ນຊິຕັ້ງຢູ່ໃນຊ່ວງໄລຍະເດືອນ 4 ເພັງ, ເຮັດບຸນພະເວດຂອງເມືອງປາກລາຍຂອງເຮົາ. ຊິມີໄລຍະເວລາເຮັດຢູ່ປະມານ 3 ມື້ເນາະ ເຮັດບຸນພະເວດ. ປົກກະຕິຜ່ານມາຫັ້ນກໍແມ່ນເປັນຮີດຄອງທ້ອງຖິ່ນ ແຕ່ລະວັດເພິ່ນໝູນວຽນກັນເຮັດເນາະ. ຕົກມາຮອດປີ 2018 ທາງອຳນາດການປົກຄອງຂອງເມືອງປາກລາຍຂອງເຮົາລະແມ່ນເຫັນໄດ້ຄວາມສຳຄັນຂອງປະເພນີບຸນພະເວດທີ່ຕາໂຂນນີ້ ຈຶ່ງວ່າໄດ້ເຮັດເປັນບຸນປາງບຸນໃຫຍ່ທີ່ຕິດພັນກັບປີທ່ອງທ່ຽວ. ດັ່ງນັ້ນຈຶ່ງວ່າໄດ້ປະຕິບັດສືບທອດກັນມານັບຕັ້ງແຕ່ປີ 2018 ມາຮອດປັດຈຸບັນນີ້ ກໍຄືດັ່ງທີ່ພວກເຮົາໄດ້ເຫັນນີ້ແຫຼະເນາະ ບຸນພະເວດ. ເທດສະການບຸນພະເວດຜີໂຂນ ທີ່ເມືອງປາກລາຍ ແຂວງໄຊຍະບູລີ ສະແດງໃຫ້ເຫັນເຖິງການຮັກສາຮີດຄອງປະເພນີ, ວິຖີຊີວິດຂອງປະຊາຊົນຊາວເມືອງປາກລາຍ ແລະ ເປັນການສົ່ງເສີມການທ່ອງທ່ຽວໃຫ້ມີການພັດທະນາ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໃນປີຕໍ່ໄປ, ຖ້າທ່ານຫາກມີໂອກາດ, ຢ່າລືມເຂົ້າຮ່ວມ ແລະ ທ່ຽວຊົມງານເທດສະການບຸນພະເວດຜີໂຂນ ທີ່ເມືອງປາກລາຍ ແຂວງໄຊຍະບູລີ. ໂອ້ ອັນນີ້ກໍພາກພູມໃຈຫຼາຍ ພາກພູມໃຈຫຼາຍ ເພາະວ່າມີການຊັກທອດ ສືບທອດທາງດ້ານວັດທະນະທຳຂອງເມືອງປາກລາຍຂອງເຮົາ ຊົ່ວລູກຊົ່ວຫຼານ. ພິເສດກໍເປັນບຸນຜີໂຂນ ແຕ່ວ່າໜຸ່ມນ້ອຍກໍມີຄວາມສະຕືລືລົ້ນ ຄວາມສືບທອດທີ່ປູ່ຍ່າຕາຍາຍມາດ້ານວັດທະນະທຳ. ຮູ້ສຶກວ່າຕື່ນເຕັ້ນ ດີໃຈຫຼາຍ ມີແຂກມີຄົນຫຼາຍ ດີໃຈຫຼາຍ ທີ່ວ່າບຸນປີນີ້ບ້ານແສງໄລຖືກເປັນເຈົ້າພາບເນາະ ແລ້ວກະເລີຍວ່າຖືກໄດ້ເປັນປີທ່ອງທ່ຽວ ແລ້ວກະດີໃຈ ພູມໃຈ ຄຶກຄື້ນ. ເນາະ ໃນນາມຂ້າພະເຈົ້າເນາະ ຕາງໜ້າທາງເຈົ້າພາບ ຂໍເຊີນຊວນເນາະ ທາງແຂກເນາະ ພາຍໃນ ແລະກະຕ່າງປະເທດເນາະ ຢາກໃຫ້ເຂົ້າມາທ່ຽວຊົມຫັ້ນແຫຼະເນາະ ເພາະວ່າບຸນຮີດໂຂນ ແລະ ຮີດຄອງປະເພນີຂອງເມືອງປາກລາຍນີ້ ກໍຄືວ່າເປັນທີ່ແບບໜາວເຖິງຫົວໃຈເນາະ ແລ້ວກະເປັນທີ່ແບບຢາກເຊີນນັກທ່ອງທ່ຽວເນາະ ຕ່າງບ້ານຕ່າງເມືອງເຂົ້າມາເບິ່ງວ່າຮີດຄອງປະເພນີຂອງເມືອງປາກລາຍນີ້ ຈະມີອັນໃດທີ່ມີຕື່ນຫູຕື່ນຕາເນາະ ແລ້ວກໍມີອັນໃດແປກເນາະ ຢາກໃຫ້ມາເບິ່ງໂດຍຕົນເອງຫັ້ນແຫຼະ ແລ້ວກໍຂໍຮຽນເຊີນຫັ້ນແຫຼະ. ນ້ອງຢາກຂໍເຊີນຊວນບັນດາແຂກທຸກໆທ່ານ ທັງຕ່າງແຂວງ, ຕ່າງເມືອງ ແລະ ຕ່າງປະເທດ ເຊີນເຂົ້າທ່ຽວຊົມບຸນພະເວດເມືອງປາກລາຍ, ບຸນຜີໂຂນ, ບຸນປະເພນີນີ້, ບຸນພະເວດຜີໂຂນເມືອງປາກລາຍ ສົ່ງເສີມວັດທະນະທຳ, ຮີດຄອງປະເພນີ ເມືອງປາກລາຍ ແຂວງໄຊຍະບູລີ. ຂໍຂອບໃຈ. ໃນໂອກາດຕໍ່ໄປນີ້ ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງເມືອງ ກໍຂໍເຊີນຊວນບັນດາທ່ານແຂກຜູ້ມີກຽດທັງພາຍໃນ ແລະ ກໍຕ່າງປະເທດ ໄດ້ມາທ່ຽວຊົມ ມາສຳຜັດ ແລະ ມາສຳຜັດຕົວຈິງເນາະ ກ່ຽວກັບງານບຸນຜີໂຂນ ກໍຄືການທ່ອງທ່ຽວ ແລະ ກໍບໍ່ວ່າແຕ່ງານເນາະ ຂໍຍິນດີຕ້ອນຮັບທຸກໆທ່ານທີ່ມາເມືອງປາກລາຍ.